ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ດຳເນີນການຈັດຕັ້ງປະຕິບັດຕາມສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານມາເປັນເວລາ 15 ປີ ນັບແຕ່ 2010 ຫາ 2025 ໂດຍສາມາດບັນລຸຜົນສຳເລັດຫຼາຍດ້ານ ທັງການກວດຄົ້ນ ແລະ ເກັບກູ້ລະເບີດ, ການໃຫ້ຄວາມຮູ້ແກ່ປະຊາຊົນ, ຕະຫຼອດຮອດການຊ່ວຍເຫຼືອຜູ້ປະສົບເຄາະຮ້າຍຈາກລູກລະເບີດ. ຕະຫຼອດໄລຍະ 15 ປີ ແຕ່ 2010 ຫາ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ, ລາວໄດ້ສຸມໃສ່ການກວດຄົ້ນ ແລະ ເກັບກູ້ພື້ນທີ່ທີ່ລະເບີດບໍ່ທັນແຕກ ເພື່ອຄືນພື້ນທີ່ໃຫ້ປະຊາຊົນສາມາດນຳໄປໃຊ້ປະໂຫຍດໄດ້ຢ່າງປອດໄພ. ຂໍ້ມູນຈາກໄລຍະປີ 2010 ຫາ 2025 ສາມາດກວດກູ້ພື້ນທີ່ໄດ້ລວມ 84,708 ເຮັກຕາ. ສະເພາະປີ 2024 ສາມາດກວດກູ້ໄດ້ 7,519 ເຮັກຕາ ແລະ ໃນປີ 2025 ກວດກູ້ໄດ້ 6,879 ເຮັກຕາ. ນອກຈາກການເກັບກູ້ລະເບີດແລ້ວ, ການໃຫ້ຄວາມຮູ້ດ້ານຄວາມສ່ຽງຈາກລະເບີດ ຍັງເປັນອີກໜຶ່ງວຽກງານທີ່ສຳຄັນ. ຕະຫຼອດໄລຍະ 15 ປີ ມີປະຊາຊົນເຖິງ 4,300,000 ກວ່າຄົນ ໃນ 10,980 ບ້ານ ໄດ້ເຂົ້າເຖິງການສຶກສາກ່ຽວກັບຄວາມສ່ຽງ. ສະເພາະໃນປີ 2024 ມີປະຊາຊົນ 467,000 ກວ່າຄົນ ໄດ້ຮັບຮູ້ເຖິງຄວາມອັນຕະລາຍຂອງລະເບີດບໍ່ທັນແຕກ, ຮູ້ຈັກຫຼີກເວັ້ນຄວາມສ່ຽງ, ວິທີປ້ອງກັນເພື່ອໃຫ້ປອດໄພ. ຜົນສຳເລັດອີກດ້ານໜຶ່ງແມ່ນຈຳນວນອຸບັດຕິເຫດ, ຜູ້ໄດ້ຮັບເຄາະຮ້າຍ ແລະ ຜູ້ເສຍຊີວິດຈາກລະເບີດລູກຫວ່ານໄດ້ຫຼຸດລົງຢ່າງຫຼວງຫຼາຍ ເມື່ອທຽບໃສ່ປີ 2010. ການຫຼຸດລົງດັ່ງກ່າວເປັນຜົນຈາກການເກັບກູ້ລະເບີດບໍ່ທັນແຕກ, ການໃຫ້ຄວາມຮູ້ແກ່ຊຸມຊົນ ແລະ ການໃຫ້ຄວາມຮູ້ກ່ຽວກັບຄວາມອັນຕະລາຍຈາກລະເບີດບໍ່ທັນແຕກ. ພ້ອມກັນນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໃຫ້ຄວາມສຳຄັນຕໍ່ຜູ້ປະສົບເຄາະຮ້າຍ ໂດຍມີການຊ່ວຍເຫຼືອທາງດ້ານການແພດ ແລະ ການຟື້ນຟູ, ລວມທັງການຊ່ວຍເຫຼືອດ້ານເສດຖະກິດ, ສັງຄົມ, ດ້ານຈິດໃຈ ແລະ ດ້ານອື່ນໆ ເພື່ອຊ່ວຍໃຫ້ຜູ້ປະສົບເຄາະຮ້າຍສາມາດກັບຄືນສູ່ການດຳລົງຊີວິດ ແລະ ສັງຄົມໄດ້ດີຂຶ້ນ. ຜົນສຳເລັດຕະຫຼອດ 15 ປີ ສະທ້ອນໃຫ້ເຫັນເຖິງຄວາມພະຍາຍາມຂອງລາວໃນການຫຼຸດຜ່ອນຜົນກະທົບຈາກລະເບີດລູກຫວ່ານ ແລະ ສ້າງຄວາມປອດໄພໃຫ້ແກ່ປະຊາຊົນ. ການຮ່ວມມືຈາກພາກລັດ, ຄູ່ຮ່ວມມືສາກົນ, ອົງການພັດທະນາ ແລະ ອົງການບໍ່ຫວັງຜົນກຳໄລ ຍັງເປັນປັດໄຈສຳຄັນໃນການສືບຕໍ່ວຽກງານນີ້ ເພື່ອກ້າວໄປສູ່ເປົ້າໝາຍການຫຼຸດຜ່ອນ ແລະ ກຳຈັດຄວາມອັນຕະລາຍຈາກລະເບີດລູກຫວ່ານໃນອະນາຄົດ.